ອັນນີ້ບ່າວເບີຍເພິ່ນກະເຮັດຫຍັງບ່າວເບີຍ? ເບີຍ ຊິປັ້ນໄວໆ. ຮະ? ຊິປັ້ນມາມ່າໃຫ້ເຂົາ. ຊິປັ້ນມາມ່າໃຫ້ອີ່ແມ່ນີ້ເນາະ ແລ້ວກະໃຫ້ທັງອ້າຍເພິ່ນນຳເນາະ. ໂດຍ. ໂດຍ ໂອ້ ເອົາ ພີ່ນ້ອງເອີຍ ເອົາ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ ເອົາ ສະບາຍດີອ້າຍມາ. ສະບາຍດີ. ໂດຍ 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 ສະບາຍດີແມ່. ຄົນລະສາມຫ່າ ສາມຫໍເນາະ ບໍ່ລະເນາະ. ເອີ ມັນບໍ່ມີຖົງຢາງໃສ່ເນາະ. ບໍ່ມີ. ເອົ້າ ແລ້ວກະເບິ່ງ ເອົາ ໃຫ້ເຈົ້າຈັດເບິ່ງ ໃຫ້ ອັນນີ້ເບິ່ງດູ ເບິ່ງເນື້ອໆ ເອີ ເອົາ ໃຫ້ລຸງ ໃຫ້ລຸງ ໂອ້ຍ ໃຫ້ເດີ ຂອບໃຈ. ໂດຍ ໂດຍ ມັນ ເອົາ ແລ້ວກະໄຂ່ເດ້ ເບິ່ງ ເອົາໃຫ້ລາວແລ້ວບໍ່? ໄຂ່ຍັງ. ເອີ ເອົາໃຫ້ຈັກສອງສາມໜ່ວຍ ສອງໜ່ວຍກະໄດ້ ເອົາ ເອີ ເອົາ ພີ່ນ້ອງເອີຍ ກະໃຫ້ພໍໄດ້ໄປສູ່ລູກສູ່ຫຼານກິນເດີ. ມັນບໍ່ຫຼາຍ ກະຈັກຊິວ່າຈັ່ງໃດເນາະ. ໃຫ້ແມ່ເຖົ້າ ແມ່ເຖົ້າ ເອີ ເອີ ຄະແນນຈົວກັນ. ເອີ ແລ້ວກະນ້ອງໆຫັ້ນເດ້ ເອົາ ເພິ່ນກະໃຫ້ ຂອງກິນນີ້ກະມອບໃຫ້ທາງອັນອີ່ແມ່ນີ້ເນາະ ເຈົ້າຢູ່ເຮືອນນີ້ແມ່ນບໍ່? ໂດຍ. ໃຫ້ມອບໃຫ້ ເຈົ້າກະເຮັດໃຫ້ລາວເຮັດກິນນີ້ ອັນນີ້ກະ ໂດຍ ກິນນຳກັນເລີຍກັບລາວ. ເປັນພີ່ສັ່ງໃຫ້ລາວປີ້ງ. ເອີ ເອົາ ແມ່ນ ໄປມອບໃຫ້ລາວເຮັດກິນເລີຍ. ອັນໃຊ້ອັນອ້າຍ ຢູ່ກັບເຈົ້າແຫຼະເນາະ. ມາ ມາພີ້ ມາພີ້ ເຂົ້າມາພີ້. ມອບໃຫ້ກິນແລ້ວກະຊິແບ່ງປາໃຫ້ທັງອັນ ທັງເອື້ອຍນັ້ນນຳເດີ. ກັນກະໃສ່ຖ້ວຍ ໃສ່ພີ່ສັ່ງເອົາລົງມາກິນນຳ. ເອົາ ກະ ໄປປີ້ງເພິ່ນ. ເອີ ເຈົ້າກະເຮັດກິນເດີ ເຮັດກິນນຳນ້ອງນີ້ນະນີ້. ເອີ ຈະໄດ້ໃຫ້ທາງນ້ອງເບີຍ ເອົາເບີຍ ເອົາໄປແຈກນ້ອງໆ ຫ້ອງມາດູ ແຈກຜູ້ລະຫໍ່ສອງຫໍ່. ໂດຍ. ເອົາ ພີ່ນ້ອງເອີຍ ທາງເຮືອນນາງນັ້ນນຳ. ໂດຍ ເອີ ເອີ ໄຫວ້ເອົາ. ອ້າວ ເນາະ ພີ່ນ້ອງເນາະ ມື້ນີ້ບ່າວຫຼ້າກະຍັງຢູ່ນຳນ້ອງເບີຍເນາະ ພີ່ນ້ອງເນາະ. ເອົ້າ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຕ່າງປະເທດ ແລະ FC ທາງຝັ່ງລາວ ພີ່ນ້ອງເອີຍ. ເອົ້າ ສະບາຍດີພໍ່ໆແມ່ໆທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະຢູ່ໃນເຮືອນໃນຊານອັນຂອງອັນຜູ້ທີ່ບ່າວຫຼ້າເອົາມາຝາກເນາະ. ອັນນີ້ກະເປັນເຂົ້າຂອງຈາກອັນຂອງບ່າວແສນນຳແດ່ ບ່າວແສນກະຈະເປັນສ່ວນຂອງປາເນາະ ພີ່ນ້ອງເອີຍ ປາທາງຜູ້ໃຫຍ່ໃຈດີເພິ່ນທັງຊີ້ນເນາະ ທັງຊີ້ນ ແລ້ວເຮົາກະຊິໄດ້ແບ່ງສັນປັນສ່ວນໃຫ້ທັງອັນບ່າວຫຼ້າທີ່ເອົາມາຝາກນີ້ເນາະ ພີ່ນ້ອງເນາະ. ແລະທັງອັນບ່າວ ອັນນີ້ບ່າວເບີຍເພິ່ນກະເຮັດຫຍັງບ່າວເບີຍ? ເບີຍ ຊິປັ້ນໄວໆ. ຮະ? ຊິປັ້ນມາມ່າໃຫ້ເຂົາ. ຊິປັ້ນມາມ່າໃຫ້ອີ່ແມ່ນີ້ເນາະ ແລ້ວກະໃຫ້ທັງອ້າຍເພິ່ນນຳເນາະ. ໂດຍ. ໂດຍ ໂອ້ ເອົາ ພີ່ນ້ອງເອີຍ ເອົາ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ ເອົາ ສະບາຍດີອ້າຍມາ. ສະບາຍດີ. ໂດຍ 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 ສະບາຍດີແມ່. ຄົນລະສາມຫ່າ ສາມຫໍ່ເນາະ ບໍ່ລະເນາະ. ເອີ ມັນບໍ່ມີຖົງຢາງໃສ່ເນາະ. ບໍ່ມີ. ເອົ້າ ແລ້ວກະເບິ່ງ ເອົາ ໃຫ້ເຈົ້າຈັດເບິ່ງ ໃຫ້ ອັນນີ້ເບິ່ງດູ ເບິ່ງເນື້ອໆ ເອີ ເອົາ ໃຫ້ລຸງ ໃຫ້ລຸງ ໂອ້ຍ ໃຫ້ເດີ ຂອບໃຈ. ໂດຍ ໂດຍ ມັນ ເອົາ ແລ້ວກະໄຂ່ເດ້ ເບິ່ງ ເອົາໃຫ້ລາວແລ້ວບໍ່? ໄຂ່ຍັງ. ເອີ ເອົາໃຫ້ຈັກສອງສາມໜ່ວຍ ສອງໜ່ວຍກະໄດ້ ເອົາ ເອີ ເອົາ ພີ່ນ້ອງເອີຍ ກະໃຫ້ພໍໄດ້ໄປສູ່ລູກສູ່ຫຼານກິນເດີ. ມັນບໍ່ຫຼາຍ ກະຈັກຊິວ່າຈັ່ງໃດເນາະ. ໃຫ້ແມ່ເຖົ້າ ແມ່ເຖົ້າ ເອີ ເອີ ຄະແນນຈົວກັນ. ເອີ ແລ້ວກະນ້ອງໆຫັ້ນເດ້. ໂອ້ຍ ບ່າວຫຼ້າ ມັນຫັ້ນນະ ຊື້ຂະໜົມມາຢູ່ ພີ່ນ້ອງເອີຍ. ທາງນ້ອງກະສີ່ຖົງ ສີ່ຖົງເນາະ. ໂດຍ. ຊື້ຂະໜົມມາແລ້ວ ພໍດີມື້ເຊົ້ານີ້ບໍ່ເຫັນນ້ອງໆເພິ່ນ ເອົາອັນນ່າໄປຢ້ຽມຢາມອັນຄົນອື່ນ ກະເລີຍເອົາໄປຝາກຄົນອື່ນເລີຍ ພີ່ນ້ອງເອີຍ. ບໍ່ເຫັນນ້ອງໆເພິ່ນ ພີ່ນ້ອງເອີຍ. ເອົາ ເພິ່ນກະໃຫ້ ອ້າວ ຫຼົ່ນແລ້ວນະຮະ. ແລະອັນ ຄືເຮືອນນີ້ເພິ່ນຢູ່ກັນຈັກຄົນ? ນີ້ເດ ຂອງເຈົ້ານີ້ນະ. ເອົາມາໃຫ້ເພິ່ນອີກໜ້ອຍໜຶ່ງ. ແລ້ວບັດນີ້ເຮືອນນີ້ຕ່າງຫາກບໍ່? ຕັ້ງນີ້ຕ່າງຫາກເນາະ. ຄືອັນນ່າ ເຮົາຊິພັກເຮືອນນີ້ເນາະ. ນີ້ເນາະ ພີ່ນ້ອງເອີຍ ທີ່ວ່າເພິ່ນຢູ່ເຮືອນໃດ? ເຮືອນຫຼັງນີ້. ອໍ ໂດຍ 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 ເອົ້າ ສະບາຍດີເດີ ສະບາຍດີ. ເນາະ ພີ່ນ້ອງ ເອົາມາມ່າມາໃຫ້ເພິ່ນອີກແດ່. ເອົາ ນ້ອງວາລາກະຊິໃຫ້ນ້ອງເພິ່ນເອົາມາມ່າມາໃຫ້ເນາະ. ມາມ່າໃຫ້ແລ້ວ. ເອົາໃຫ້ອີກ ອັນຈັກຄົນຢູ່ຫັ້ນນະ? ຫ້າຄົນ. ມີຫ້າຄົນ ມີຫ້າຫໍ່ບໍ່? ຫ້າຫໍ່ນະ ເອີ ເອົາຫ້າ ຫໍ່ແລ້ວ ເອີ ເອົາໃສ່ຫ້າຫໍ່ ໂດຍ ຫ້າຄົນ ຫ້າຫໍ່ ຢູ່ນີ້ມີສອງຄົນ ພີ່ນ້ອງເອີຍ ຫ້າຫໍ່ ດຽວມື້ອື່ນ ບ່າວຫຼ້າກະຊິໄດ້ຊື້ຂະໜົມມາໃຫ້ທາງເດັກນ້ອຍແດ່ ມື້ນີ້ກະວຸ່ນວາຍກ່ຽວກັບອັນນະ ພີ່ນ້ອງເອີຍ ພານ້ອງໄປຕັດຜົມ ແລ້ວກະໄປຖາມອັນຜູ້ໃຫຍ່ບ້ານ ແລ້ວ ພີ່ນ້ອງເອີຍ ມັນກະຍາກແດ່ເນາະ ນ້ອງຫິວເຂົ້າບໍ່? ຫຶ? ນ້ອງກິນຊີ້ນກ່ອນເດ້ ຫິວເຂົ້າ ໂດຍ ເຈົ້າຢາກເຂົ້າ ເອົາ ມາເບິ່ງໃນນີ້ມັນເບິດແລ້ວເນາະ ເຄື່ອງຂອງກິນເນາະ ເບິດແລ້ວ ເບິດແລ້ວ ກະຄືວ່າຂອງກິນກະແບບນີ້ ບໍ່ໄດ້ຊື້ມາເນາະ ເອີ ດຽວ ອາຊິໃຫ້ເຈົ້າ ຂອງກິນນີ້ກະມອບໃຫ້ທາງອັນອີ່ແມ່ນີ້ເນາະ ເຈົ້າຢູ່ເຮືອນນີ້ແມ່ນບໍ່? ໂດຍ ໃຫ້ມອບໃຫ້ເຈົ້າກະເຮັດ ໃຫ້ລາວເຮັດກິນນີ້ ອັນນີ້ກະ ໂດຍ ກິນນຳກັນເລີຍກັບລາວ ເປັນພີ່ຊ່າງໃຫ້ລາວປີ້ງ ເອີ ເອົາ ແມ່ນ ໄປມອບໃຫ້ລາວເຮັດກິນເລີຍ ອັນໃຊ້ອັນອ້າຍ ຢູ່ກັບເຈົ້າແຫຼະເນາະ ມາພີ້ ມາພີ້ ເຂົ້າມາພີ້ ມອບໃຫ້ກິນແລ້ວກະຊິແບ່ງປາໃຫ້ທາງອັນ ທາງເອື້ອຍອັນນັ້ນນຳເດີ ກັນກະໃສ່ຖ້ວຍ ໃສ່ພີ່ຊ່າງເອົາລົງມາກິນນຳ ເອົາ ກະ ໄປປີ້ງເພິ່ນ ເອີ ເຈົ້າກະເຮັດກິນເດີ ເຮັດກິນນຳນ້ອງນີ້ນະນີ້ ເອີ ແລະເບິ່ງປານີ້ໃຫຍ່ເຕີບບໍ່? ໃຫຍ່ເຕີບບໍ່? ໂອ້ ເອົ້າ ວ່າຊີ້ກະໄດ້ ພີ່ນ້ອງເອີຍ ມັນບໍ່ຫຼາຍ ຈັກຊິເຮັດຈັ່ງໃດ ມາຕົ້ມໄຂ່ເນາະ ບ່າວຫຼ້າ ກະໃຫ້ທາງເຮືອນນີ້ເນາະ ແລະ ໂດຍ ເຈົ້າບໍ່ໄດ້ມີເດັກນ້ອຍບໍ່? ບໍ່ ບໍ່ມີເດັກນ້ອຍ ເຂົາ ມັນຊິພໍກັນກິນບໍ່ລະເຮືອນນະ ເບິ່ງ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ອັນນີ້ກະເປັນໃນສ່ວນຂອງອັນຜູ້ໃຫຍ່ເພິ່ນເນາະ ພີ່ນ້ອງເອີຍ ກະຕ້ອງແບ່ງໃຫ້ທາງອັນນັ້ນນະກິນນຳແດ່ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ເອົາ ອັນນີ້ກະໝໍ້ຫຸງເຂົ້າ ພີ່ນ້ອງເອີຍ ໝໍ້ຫຸງເຂົ້າ ເວລາກະຊິຂໍຢູ່ຂໍນອນນຳເພິ່ນມື້ນີ້ເດີ ຂໍຢູ່ຂໍນອນນຳຊຸມເຈົ້າ ເພາະວ່າມື້ນັ້ນກະມາຝາກໄວ້ເນາະ ເອົາ ພີ່ນ້ອງເອີຍ ຈັ່ງໃດກະຝາກໄວ້ດົນ ເພິ່ນກະຢູ່ໄດ້ຫຼາຍມື້ເຕີບເນາະ ພີ່ນ້ອງເນາະ ນີ້ ເອົາເນາະ ບ່າວຫຼ້າກະໄດ້ ຫຼັງຈາກທີ່ວ່າບ່າວຫຼ້າຊື້ຂະໜົມມາເນາະ ພີ່ນ້ອງເນາະ ນີ້ ບ່າວຫຼ້າກະຈະໄດ້ແຈກຈ່າຍໃຫ້ທາງນ້ອງໆເພິ່ນ ພີ່ນ້ອງເອີຍ ຫຼັງຈາກທີ່ບ່າວແສນເມືອມັນກະຄ່ຳເນາະ ພີ່ນ້ອງເອີຍ ບ່າວຫຼ້າກະຈະໄດ້ໃຫ້ທາງນ້ອງເບີຍ ເບີຍ ເອົາໄປແຈກນ້ອງໆ ຮ້ອງມາດູ ແຈກຜູ້ລະຫໍ່ສອງຫໍ່ ໂດຍ ເອົາ ພີ່ນ້ອງເອີຍ ທາງເຮືອນນຳນຳ ໂດຍ ໃຫ້ສອງຫໍ່ ໂດຍ ເອີ ໄຫວເອົາ ມາພີ້ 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 ມາໃຫ້ເພິ່ນຢູ່ທາງພີ້ ມາອີ່ຫຼ້າ ມາພີ້ ຍ່າງມາພີ້ເພີຍ ມານັ່ງ ເອົາເລີຍ ເອົາໃຫ້ ເອົາ ນົບເອົາແລ້ວລູກ ໂດຍ ເອົາມາທາງໃດລະຜູ້ ຈັກຄົນລະຜູ້ ມາພີ້ ອັນນີ້ກະເປັນຫຼັງຈາກທີ່ວ່າບ່າວແສນກັບໄປເນາະ ພີ່ນ້ອງເນາະ ທາງເວົ້າ ອັນ ເອົາ ນ້ອງອາເບີຍ ພີ່ນ້ອງເອີຍ ກະໄດ້ເອົາຂະໜົມມາໃຫ້ ໂດຍ ຂອບໃຈ ເບິດເທົ່ານີ້ລະບໍ? ໂດຍ ແມ່ເຈົ້າໄດ້ສາ ເອົາໃຫ້ແມ່ເຈົ້າອີກນະ ໃຫ້ແມ່ເຈົ້າອີກສອງຖົງ ເອົາ ເອົາໃຫ້ແມ່ເຈົ້າອີກ ພໍ່ເດ້ສາ ພໍ່ໄປໃສ? ພໍ່ຍັງບໍ່ທັນໄດ້ມາແຕ່ດົງ ເອີ ເອົາໃຫ້ພໍ່ອີກສອງຖົງ ເອີ ເອົາ ພີ່ນ້ອງເອີຍ ທີ່ເຫຼືອກະເອົາໄວ້ອີກ ເອົາໄວ້ແຈກອີກ ພີ່ນ້ອງເອີຍ ເອົາໄວ້ໃຫ້ທາງເດັກໆເພິ່ນອີກເນາະ ໂດຍ ທາງແມ່ເຖົ້າເພິ່ນ ເຮືອນທີ່ເຮົາຢູ່ ພີ່ນ້ອງເອີຍ ໂດຍ ນັ້ນເດ້ ເຮົາກະເອົາໄວ້ຢູ່ໄວ້ກິນນຳເພິ່ນ ເອົາ ພີ່ນ້ອງເອີຍ ຄລິບນີ້ກະ ນີ້ເນາະ ຄືມື້ນີ້ເຮົາກະຊິຢູ່ນີ້ກັນເນາະ ພີ່ນ້ອງເນາະ ແລະຫຼັງຈາກນັ້ນບ່າວຫຼ້າກະຊິພານ້ອງເພິ່ນເຮັດກະຕຸບມື້ນີ້ ເຮັດກະຕອບຢູ່ ນີ້ຢູ່ທາງແມ່ໃຫຍ່ເພິ່ນ ອ້າວ ສະບາຍດີແມ່ໃຫຍ່ ຊິໜຶ້ງເຂົ້າເນາະ ສະບາຍດີ ຊິໜຶ້ງເຂົ້າແລງອະເນາະ ເອີ ເອົາໃຫ້ແດ່ ແຕ່ວ່າຂອງຢູ່ຂອງກິນ ກິນກັບອັນນ້ອງອາເວີຍເດີມື້ນີ້ ບ່າວຫຼ້າກະຂໍໂທດຂໍອະໄພນຳ ພີ່ນ້ອງເອີຍ ຕ້ອງຢູ່ກິນນຳເພິ່ນເນາະ ບໍ່ໄດ້ກັບ ຢູ່ກິນນຳອາເວີຍນຳແດ່ ພີ່ນ້ອງເອີຍ ຈັກເຮັດຈັ່ງໃດ ວ່າມັນໄກ ບໍ່ມີທີ່ພັກ ພີ່ນ້ອງເອີຍ ຢູ່ໃນຊົນນະບົດ ນີ້ເຂົ້າຂອງກະເຕັມຢູ່ນີ້ເນາະ ຫຶ ເຂົ້າ ໂດຍ ມີຢູ່ເນາະ ມີຢູ່ ໂອ້ ນີ້ເນາະ ເຈົ້າຢາກເຂົ້າບໍ່? ຢາກຢູ່ ຢາກກະຖ້າກິນພ້ອມເພິ່ນ ພ້ອມເຮືອນຊານກິນນຳກັນເນາະນີ້ ໂດຍ ຢູ່ປ່າເນາະ ໂດຍ ເອົາ ມີຫຍັງແດ່ພີ່ນ້ອງເອີຍ ເຮົາກະຊິໃຫ້ ເພາະວ່ານ້ອງເພິ່ນມາອາໄສຢູ່ພີ່ນ້ອງເອີຍ ໂດຍ ເຮົາກະຕ້ອງ ອັນ ກິນພ້ອມກັບເພິ່ນເນາະ ໂດຍ ເຮົາກິນຜູ້ດຽວບໍ່ໄດ້ໃດ໋ເດີ ມີຫຍັງກະແບ່ງປັນເພິ່ນ ຜູ້ໃຫຍ່ເອົາໃຫ້ ໂດຍ ໂດຍ ແບ່ງປັນເພິ່ນນຳ າະວ່າເຮົາກໍບໍ່ລືມບຸນຄຸນເພິ່ນເດີ. ໂດຍ ໂດຍ ເນາະ ພີ່ນ້ອງເອີຍ ຈັກເຮັດຈັ່ງໃດ ມັນບໍ່ມີເຮືອນມີຊານ ເຮົາກໍອາໄສໄຜເພິ່ງເພິ່ນ. ໂດຍ. ເປັນຈັ່ງໃດ ດີໃຈບໍ່? ດີໃຈ. ຄວາມຮູ້ສຶກນີ້ໃດ? ໂດຍ. ຫຼາຍສ່ຳໃດ? ຫຼາຍສຸດຂີດແລ້ວ. ຕັ້ງແຕ່ເກີດມານີ້ ມີຄົນເອົາໃຈຄືແບບຊີ້ບໍ່? ບໍ່ມີ. ບໍ່ມີເລີຍບໍ່? ໂດຍ. ຊຸມອ້າຍເປັນຈັ່ງໃດ? ຊຸມອ້າຍເຂົ້າມາເລີຍ ເອົາໃຈນະ. ກໍຂອບຄຸນຊຸມອ້າຍນຳ. ເນາະ ກໍຖືວ່າ ພີ່ນ້ອງເອີຍ ເຮົາຢາກຊ່ອຍເພິ່ນ ພີ່ນ້ອງເອີຍ ຢາກໃຫ້ມີຊີວິດໃໝ່ເນາະ. ໂດຍ. ສັນຍາໄດ້ບໍ່ ຖ້າຫຼັງຈາກນີ້ໄປເປັນຕົ້ນໄປ ຈະເປັນຄົນດີ? ສັນຍາໄດ້. ອີຫຍັງກໍຊິບໍ່ ອີຫຍັງກໍຊິບໍ່ເຂົ້າໃກ້ກະໂຕແລ້ວ ເນາະ. ໂດຍ. ບໍ່ວ່າຈະເປັນໝູ່ຄູ່ທີ່ບໍ່ດີ. ໂດຍ. ໂດຍ ໝູ່ຄູ່ທີ່ໄປຕິດສຸລາ ໂດຍ ຕິດອັນນ່າ ຢາບ້າຢາຝິ່ນບໍ່ເອົາເດີ. ໂດຍ ໂດຍ ໂດຍ. ໃຫ້ຂໍແນະນຳເນາະ. ໂດຍ ໂດຍ. ບໍ່ໃຫ້ເຈົ້າເອົາ. ໂດຍ. ອ້າຍຊິແນະນຳເຈົ້າ. ໂດຍ. ເນາະ ຄັນຊິເວົ້າວ່າສັ່ງສອນມັນກໍຊິແຮງໄປ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະ. ກໍຖືວ່າມື້ນີ້ແນະນຳທາງນ້ອງເບີຍ ມີຫຍັງກະຜູ້ໃຫຍ່ ກໍຄືໃນອັນນີ້ ໃນບໍລິເວນໃກ້ຄຽງຂອງເຈົ້ານີ້. ໂດຍ ໂດຍ. ເພິ່ນກະມີພະຄຸນຢູ່ເນາະ ກໍໃຫ້ເຈົ້າຢູ່ອາໄສເນາະ. ເຮືອນນີ້ເຮົາກໍມາຂໍແລ້ວ ພີ່ນ້ອງເອີຍ ແຕ່ມື້ແລກໆກະມາຢູ່ໃນນີ້ແຫຼະເນາະ. ໂດຍ ໂດຍ. ໂດຍ ມາຢູ່ໃນນີ້ຈົນມື້ບ່າວຫຼ້າມາ ເພິ່ນວ່າ. ເປັນຈັ່ງໃດຊາວບ້ານ ຫຼັງຈາກທີ່ມາຝາກໄວ້ແລ້ວ ມີໃຜມາເວົ້າໃສ່ເຈົ້າແດ່? ບໍ່ມີ. ບໍ່ມີເນາະ. ໂດຍ ໂດຍ. ຢ້ານວ່າມີເວົ້າວ່າ ເຈົ້າໄປລັກເຮັດຫຍັງເຮືອນຫັ້ນນະ? ບໍ່ມີ. ຢ້ານວ່າຊາວບ້ານເພິ່ນມາເວົ້າວ່າ ລັກລາວໄວ້ເຮັດຫຍັງ ເຮັດຫຍັງປະມານນີ້ນະ? ບໍ່ ບໍ່ມີເນາະ. ບໍ່ໄດ້ຍິນແລ້ວ. ໂດຍ ກໍດີໃຈນຳນ້ອງອາເວີຍເພິ່ນເນາະ. ໂດຍ. ເຮົາຊິມີບ່ອນອາບນ້ຳບໍ່ມື້ນີ້? ມີ ພຸ້ນ ເຮືອນຫຼັງ. ຫຶ? ເຮືອນຫຼັງເຮົາ. ບໍ່ ໄກໆນຳພຸ້ນ. ແມ່ນ. ປ້າ ພີ່ນ້ອງ ເວລາຊິອາບນ້ຳຈັ່ງໃດເນາະ ພີ່ນ້ອງເອີຍ ບັດນີ້ ຕາຍ ຕາຍ ພີ່ນ້ອງເອີຍ. ບັນຍາກາດຍາມຄ່ຳຍາມແລງ ຈັກກະຈັ່ນກໍອອກເນາະ. ໂດຍ ໂດຍ. ສຽງຈັກຈັ່ນເລໄລ ພີ່ນ້ອງເອີຍ. ເພິ່ນກຳລັງເຮັດຢູ່ຄົວກິນ ພີ່ນ້ອງ. ທັງເຂົ້າຂອງອັນທີ່ວ່າຊື້ມາໃຫ້ເພິ່ນກະເນາະ ກໍຫຼາຍຢ່າງ ເປັນຖ້ວຍເປັນບ່ວງ ມີຄົບເບິດ ທັງວ່າລະຊື້ເນາະ. ໂດຍ ໂດຍ. ແລ້ວກໍທັງບ່າວແສນນຳແດ່ ພີ່ນ້ອງເອີຍ ເພີ່ມເຕີມນຳ ບ່າວແສນເພີ່ມເຕີມນຳ ກະມີຫຍັງແດ່ນ້ອງ? ໂອ້ ມຸ້ງ ໝອນ ເຂົ້າສານເນາະ. ໂດຍ ຜ້າຫົ່ມກໍມີ ພີ່ນ້ອງເອີຍ. ໂດຍ ເພິ່ນຊື້ສາດ ໝອນ ເກີບ ສົ້ງ ເສື້ອເນາະ. ໂດຍ ແລ້ວກໍເປັນປານຳແດ່ ພີ່ນ້ອງເອີຍ. ໂດຍ ກໍຕ້ອງຂອບຄຸນຜູ້ໃຫຍ່ໃຈດີທາງອັນບ່າວແສນເດີເນາະ. ໂດຍ ວ່າທັງຈະເປັນທັງແມ່ເພັດ ແລ້ວກໍຫຼາຍໆແມ່ ພີ່ນ້ອງເອີຍ ທີ່ວ່າບ່າວຫຼ້າບໍ່ຮູ້ ກໍຕ້ອງຂໍໂທດຂໍອະໄພນຳເນາະ. ໂດຍ. ທີ່ເນັ້ນໆກໍທາງແມ່ເພັດ ພີ່ນ້ອງເອີຍ ເພິ່ນກໍໂທມາຫາບ່າວຫຼ້າຢູ່. ຄວາມຫວັງດີກໍຢາກໃຫ້ທາງອັນນ້ອງນີ້ໄປຢູ່ນັ້ນ ອັນທາງນຳລຸງໂຈ້ຍນະ. ໂດຍ. ແຕ່ວ່າເຮົາຕ້ອງທຳຕາມຂັ້ນຕອນເນາະ ພີ່ນ້ອງເນາະ. ໂດຍ. ເຮົາກໍຂອບຄຸນ ຫຼືວ່າຂອບໃຈທາງແມ່ເພັດທີ່ວ່າຫວັງດີເນາະ. ໂດຍ. ທີ່ວ່າຢາກໃຫ້ລາວໄປຢູ່ ທາງບ່າວຫຼ້າກໍຍິນດີຄືກັນ ຢາກໃຫ້ລາວໄປເນາະ ແຕ່ວ່າມັນຢູ່ເປັນຕາມຂັ້ນຕອນ ພີ່ນ້ອງເອີຍ. ໜຶ່ງມາກໍຄືປົກກະຕິລະ ຊາວບ້ານເຂົາກະ ບາງຄົນກະອັນດີ ບາງຄົນກະບໍ່ດີເນາະ. ເຮົາກະບໍ່ໄດ້ເວົ້າລວມເນາະ ພີ່ນ້ອງເນາະ ຕ້ອງຂໍໂທດຂໍອະໄພນຳ. ບາງຄົນກະບໍ່ຢາກໃຫ້ມາຢູ່ໃນບ້ານນີ້ເນາະ. ໂດຍ ໂດຍ. ບາງຄົນກະຢູ່ກໍໄດ້. ໂດຍ ໂດຍ. ເພາະວ່າມັນມີຫຼາຍປະເພດເນາະ ພີ່ນ້ອງເອີຍ ຄົນກໍໄດ້ເນາະ. ໂດຍ. ກໍຄືຈຸດປະສົງນີ້ ອັນແມ່ເພັດເພິ່ນນະຕັ້ງຫຼັກໄວ້ນະ ພີ່ນ້ອງເອີຍ ແລະຢາກຊື້ດິນຢູ່ທາງອັນເຮືອນຕູ້ໂຈ້ຍຫັ້ນ ແລ້ວເອົານ້ອງອາເວີຍນີ້ໄປຢູ່ຫັ້ນເນາະ. ແຕ່ວ່າ ໂດຍ ບັນຫາຫຼັກກໍຄືທາງນາຍບ້ານຝັ່ງນັ້ນຕ້ອງປະຊຸມທາງລູກບ້ານແດ່ ວ່າຊິຮັບຄົນນີ້ມາໃໝ່ ຊິໂຍກຍ້າຍມາໄດ້ບໍ່ນະ. ເຂົາກໍຕ້ອງອອກຄວາມຄິດຄວາມເຫັນກັນເນາະ. ໂດຍ ບາງຄົນກໍວ່າ ຖ້າຮັບມາແລ້ວ ນາຍບ້ານຊິຮັບຜິດຊອບບໍ່ຜູ້ດຽວ ຖ້າເກີດວ່າໄປລັກໄປເລັມຫັ້ນນະ ແມ່ນບໍ່? ໂດຍ ໂດຍ. ອ້າວ ມັນກໍເປັນການຕັດສິນຂອງຊຸມຊົນຊຸມເພິ່ນເນາະ ພີ່ນ້ອງ. ໂດຍ ໂດຍ. ເພາະວ່າການທີ່ເຮົາໄປຢູ່ນີ້ ເຂົາກໍຕ້ອງສືບປະຫວັດແດ່ ໂດຍ ວ່າເຮົາເປັນຄົນດີບໍ່ ເຮົາເປັນຄົນຈັ່ງໃດຫັ້ນນະ. ໂດຍ ໂດຍ. ນີ້ແຫຼະ ຄືອ້າຍບອກ ແລ້ວກໍອ້າຍແນະນຳເຈົ້າເດີ. ໂດຍ ໂດຍ. ຈັ່ງໃດກໍຢ່າໃຫ້ເປັນຄົນດີເດີນ້ອງ. ໂດຍ ໂດຍ. ໃຫ້ດີສະເໝີຕົ້ນສະເໝີປາຍເນາະ. ເຂົາມີເຂົ້າຂອງວ່າຊີ້ກະແບ່ງອັນ ທາງອັນຜູ້ຫຼັກຜູ້ໃຫຍ່ເພິ່ນແນວນີ້ນະ ເພິ່ນກໍຄອຍ ແຕ່ກີ້ເພິ່ນກໍໃຫ້ເຮົາເນາະ. ໂດຍ. ໃຫ້ກິນຢູ່ເນາະ ເຂົ້ານີ້ເນາະ. ໂດຍ ໂດຍ. ແຕ່ບໍ່ໃຫ້ບໍ່ລືມບຸນຄຸນເພິ່ນເດີ. ໂດຍ ໂດຍ. ຈັ່ງໃດກໍມີຫຍັງກໍ ປັນວຽກໜັກວຽກໜາກໍຊ່ອຍເພິ່ນນຳແດ່ ໂດຍ ເດີ ເປັນ ບໍ່ວ່າຈະເປັນເຮັດນັ້ນເຮັດນີ້ໃນຄົວເຮືອນເພິ່ນ ກໍມາຊ່ອຍເພິ່ນແດ່ເດີ ໂດຍ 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 ຈັກຊິເຮັດຈັ່ງໃດ ນີ້ເນາະພີ່ນ້ອງ ທາງນ້ອງເບີຍເພິ່ນກໍໃຫ້ໄປເບິດແຫຼະ ໝາກມຸງໝາມ່າເນາະ ໂດຍ ໂດຍ ຄົບແລກຕົ້ນນີ້ ກໍກິນຂະໜົມກັນຢູ່ນີ້ ໂອ້ ແຊບບໍ່ລະ? ແຊບ ຄັກເນາະ ເປັນຈັ່ງໃດແຕ່ກີ້ ອ້າຍເບີຍ ເອົາ ເລົ່າໃຫ້ອ້າຍຟັງເບິ່ງ ແຕ່ກີ້ລາວເປັນຈັ່ງໃດ? ເປັນລາວ ຮະ? ບໍ່ເປັນ ບໍ່ເປັນ ແລ້ວແຕ່ກີ້ລາວໄປຢູ່ໃສ? ບໍ່ຮູ້ເລື່ອງລາວ ຮະ? ບໍ່ຮູ້ເລື່ອງ ເຫັນລາວບໍ່ແຕ່ກີ້? ລາວຢູ່ໃນປ່າບໍ່ ຫຼືໃດ? ເຫັນ ລາວເຮັດຫຍັງຢູ່ແຕ່ກີ້? ຫຶ? ບໍ່ຮູ້ລາວ ເລົ່າເບິ່ງດູ ແບບປະຫວັດຂອງລາວຄ່າວໆ ໃຫ້ອ້າຍຟັງ ຮະ? ມັນໄປກາງເວັນ ກາງເວັນມັນໄປ ມັນໄປໃສ? ກາງຄືນແລ້ວມັນມານອນໃສອະ? ຕົ້ນໄມ້ຫັ້ນນະ ຕົ້ນໄມ້ ບໍ່ ຕົ້ນໄມ້ລາວເຮັດຫັ້ນນະ ກາງຄືນນະ ນັ້ນແຫຼະ ນະ ຄືເຮົານີ້ ເຮົາຮູ້ຢູ່ ແຕ່ເຮົາເວົ້າພາສາລາວບໍ່ເປັນເນາະ ເວົ້າບໍ່ຄ່ອຍເປັນເນາະ ເຮົາຮຽນໜັງສືຢູ່ບໍ່ລູກ? ຮຽນ ຮຽນ ປ.ໃດ? ປ.4 ປ. 4 ພີ່ນ້ອງເອີຍ ຮຽນ ປ.4 ແຕ່ກີ້ ອ້າຍເບີຍນີ້ ລາວຢູ່ແຕ່ໃນປ່າບໍ່ ຫຼືໃດ? ຫຶ? ພີ່ນ້ອງເອີຍ ບໍ່ຮູ້ເພິ່ນວ່າເນາະ ຄືນ້ອງໆກໍບໍ່ຮູ້ເພິ່ນວ່າ ໂດຍ ຈັກຊິເຮັດຈັ່ງໃດ ໂດຍ ບໍ່ເບີຍ ໂດຍ ອັນນ່າ ຖ້າເກີດວ່າຢູ່ພຸ້ນກັບຢູ່ພີ້ ຢາກຢູ່ໃສຫຼາຍກວ່າ? ເອົ້າ ເວົ້າເບິ່ງດູ ສະເໝີກັນ ສະເໝີເລີຍ ໂດຍ ໄປພຸ້ນກໍໄດ້ ໄດ້ ມາພີ້ກໍໄດ້ ໄດ້ ກໍຄືໝາຍຄວາມວ່າແລ້ວແຕ່ເນາະ ໂດຍ ຖ້າເພິ່ນໃຫ້ໄປພຸ້ນກໍດີໃຈເນາະ ໂດຍ ໃຫ້ຢູ່ນີ້ກໍດີໃຈບໍ່? ດີໃຈ ກໍເພາະວ່າທາງບ່າວຫຼ້າ ແລະກໍທີມງານເນາະ ບໍ່ວ່າຈະເປັນບ່າວສັນຍາ ຕິນເມືອງຊົນ ພີ່ນ້ອງເອີຍ ບ່າວພອນສະຕູດິໂອເນາະ ແລ້ວກໍບ່າວແສນເນາະ ຫຼາຍໆຄົນ ບ່າວບຸນເຜີຍ ພີ່ນ້ອງເອີຍ ໄດ້ເຂົ້າມາຖ່າຍທຳຕົວຈິງຂອງເພິ່ນ ພີ່ນ້ອງເອີຍ ກະຢາກສະໜັບສະໜູນເຈົ້າເດີ ໂດຍ ໂດຍ ຢາກໃຫ້ເຈົ້າມີຊີວິດໃໝ່ ແຕ່ນີ້ຕໍ່ໄປເດີ ໂດຍ ກະຂໍໃຫ້ຕັ້ງໃຈໃໝ່ເນາະ ໂດຍ ໂດຍ ອ້າຍຊິມາແນະນຳເນາະ ໂດຍ ແນະນຳ ເປັນຫຍັງກະຢ່າເດີ ໂດຍ ໂດຍ ອ້າຍຊິແນະນຳເຈົ້າ ໂດຍ ເລື່ອງໃດດີກະເອົາເດີ ໂດຍ ໂດຍ ຖ້າເລື່ອງໃດບໍ່ດີກະບໍ່ເອົາເດີ ໂດຍ ສ່ວນຫຼາຍນີ້ອ້າຍບອກ ອ້າຍແນະນຳເປັນຈັ່ງໃດ? ດີຢູ່ ຢາກໃຫ້ດີບໍ່? ແມ່ນ ເນາະ ໂດຍ ເນາະ ເຄີຍບໍ່ ອ້າຍແນະນຳໃຫ້ເຈົ້າແບບໄປທາງຊົ່ວ? ບໍ່ມີ ເນາະ ນັ້ນແຫຼະ ກໍຄືຟັງເອົາ ຜູ້ໃຫຍ່ເພິ່ນເດ້ຊະ ຜູ້ໃຫຍ່ໃນບ້ານນະ ແນະນຳເຮົາຢູ່ບໍ່? ບໍ່ ແມ່ ບາງຄົນເດ້ຊະ? ບາງຄົນກໍແນະນຳ ບາງຄົນເດ້? ບາງຄົນກໍບໍ່ແນະນຳ ບາງຄົນຕີຊ້ຳ ແມ່ນ ຕີບໍ່? ແມ່ນ ເຂົາຕີ ອັນນ່າ ຕີນີ້ເຂົາກໍມີແຕ່ເອົາເຫດຜົນວ່າກິນເຂົ້າແລ້ວມາອ້າງເນາະ ໂດຍ ບໍ່ໄດ້ມີເຫດຜົນວ່າ ບໍ່ໄດ້ເຄີຍວ່າໄປລັກເປັດລັກໄກ່ເຂົານີ້ ບໍ່ ບໍ່ເຄີຍ ມີແຕ່ລັກກິນເຂົ້າຢ່າງດຽວນີ້ ເຫດຜົນ ແມ່ນ ທີ່ຄືເຂົາຕີຫັ້ນໃດ ແມ່ນ ປາດ ເຮົາຄິດອັນເສຍໃຈບໍ່ນ້ອງ? ຄິດເສຍໃຈຢູ່ ແຕ່ເຮົາບໍ່ມີ ອົດທົນເອົາເຮັດຫຍັງ ເນາະ ເຮົາມັນບໍ່ມີ ຊິບໍ່ອົດທົນ ຮ້າຍໝູ່ກໍຮ້າຍບໍ່ໄດ້ ເນາະ ເຮົາຜິດໄປແລ້ວເນາະ ກໍເຮົາກໍເຮັດຜິດອີ່ຫຼີເນາະ ແມ່ນ ກໍໄປລັກຂອງເຂົາບໍ່ ຫຼື ບໍ່ແມ່ນວ່າລັກເນາະ ເຮົາຂໍເຂົາກິນ ບໍ່ແມ່ນວ່າລັກ ຊິຂໍເຂົາກິນ ຫາກບໍ່ເຫັນຜູ້ເຈົ້າ ແລ້ວກໍກິນໄປກ່ອນ ມັນຊິຕາຍ ມັນຊິຕາຍເນາະ ແມ່ນ ປົກກະຕິອົດຈັກມື້ກະແທ້ບໍ່ມີກິນອັນນີ້ ຈັກມື້ນີ້ນ້ອງ? ປົກກະຕິ ສາມມື້ ຍັງບໍ່ໄດ້ກິນເຂົ້າເລີຍ ແມ່ນ ປາດ ສາມມື້ເລີຍເນາະ ໂດຍ ມັນບໍ່ມີກະອົດ ມັນບໍ່ມີກະອົດເນາະ ແມ່ນ ສາມມື້ ມື້ຕໍ່ມາເລີຍເຮົາເຮັດຈັ່ງໃດ? ມື້ຕໍ່ມາກໍຈຳເປັນໄປຫາເລີຍ ໄປຫານີ້ ເຮົາອຸ້ມທ້ອງຍ່າງເຂົ້າດົງເຂົ້າປ່າເລີຍນີ້ ໂດຍ ແລ້ວເຮົາໄປເວເຫັນຖຽງຊາວບ້ານ ເຮົາຕ້ອງຂຶ້ນເລີຍບໍ່ ຫຼືແນວໃດ? ເຮົາຕ້ອງຂຶ້ນ ເຫັນຜູ້ເຈົ້າບໍ່ເຫັນຜູ້ເຈົ້າບໍ່ຈັກ ມີແຕ່ວ່າກິນ ຮ້ອງຂໍກິນແດ່ເດີ ຊີ້ບໍ່? ແມ່ນ ເອົາ ສ່ວນມາກເຈີເຂົາແຫຼະ ເຮົາຂໍເຂົາຈັ່ງໃດ? ຂໍກິນໃນເຂົ້າ ເຮົາຫິວເຂົ້າ ຜູ້ເຖົ້າບໍ່ ຖ້າໄປຂໍ ຫຼືວ່າຜູ້ໜຸ່ມ? ຜູ້ໜຸ່ມ ແລ້ວເຂົາເວົ້າຈັ່ງໃດໃສ່ເຮົາ? ເອົ້າ ບາງຄົນກໍວ່າບໍ່ມີ ໄປໂລດ ໄປຊິໄປກິນຢູ່ໃສກໍໄປໂລດ ບັດຍາມວຽກຍາມງານບໍ່ເຫັນໄປຊ່ອຍ ທີ່ແທ້ເຮົາກໍເຮັດຊ່ອຍຄືກັນແຕ່ຫຼັງ ເຫັນວ່າກິນກໍເຄີຍເຮັດຊ່ອຍວຽກງານ ອໍ ແບບຈື່ວ່າເຮັດວຽກງານຢູ່ນີ້ ເຄີຍເຮັດ ເຄີຍຢູ່ ເຄີຍກິນ ແລ້ວກໍໄປກິນ. ອໍ ກະກະວ່າໝູ່ຊິບໍ່ຮ້າຍເນາະ. ເອີ ບັດດຽວຮ້າຍ ບັດຊ້ຳ ບັດນີ້ກະເຂົາກະຮ້າຍຊ້ຳ ເຂົາລືມຄຸນເຮົາວ່າ ເອີ ມີຍ້ອນຢູ່. ເອີ ແຕ່ກີ້ເຈົ້າກໍໄປຊ່ອຍວຽກຊ່ອຍງານເຂົາຢູ່. ແມ່ນ ກ່ຽວເຂົ້າກ່ຽວນ້ຳເຈົ້າກໍໄປເນາະ. ແມ່ນ. ອ້າວ ຊະນີ້ກໍມັນບໍ່ແມ່ນວ່າລືມຄຸນແລ້ວ ເຂົາເວົ້າວ່າຊີ້ ເຂົາເວົ້າວ່າ ເຂົາຫັ້ນແຫຼະທີ່ວ່າບໍ່ເຫັນອັນນ່າ ຄວາມດີຂອງເຮົາເນາະ. ແມ່ນ. ເຮົາກໍເປັນລູກກຳພ້າໜ້າກຳພອຍ ພີ່ນ້ອງເອີຍ. ແມ່ນ. ປາດໂທ້ ເມື່ອມາແລ້ວບໍ່ຫຼ້າຢາກໄຫ້ນຳ ພີ່ນ້ອງເອີຍ. ແລະ ຫຼັງຈາກນັ້ນແຫຼະ ເຂົາໄລ່ໜີເລີຍເນາະ. ແມ່ນ. ແລ້ວເຮົາໄປໃສຕໍ່ ຫຼັງຈາກເຮົາຫິວເຂົ້າໄປຊັ້ນນະ? ເຮົາກໍໄປຫາກິນບັນ ໄປຫາແບບຕາມຊີວິດໄປເລື້ອຍໆ. ມີບໍ່ແບບບາງເທື່ອກິນນ້ຳແບບວ່າລອງທ້ອງວ່າ? ມີ. ຫຼັງຈາກທີ່ຊຸມອ້າຍຫຼ້າເຂົ້າມາແລ້ວແຫຼະ ເປັນໄດ ອີ່ມຢູ່ບໍ່? ອີ່ມ. ໄດ້ກິນເຂົ້າຈັກມື້? ໄດ້ກິນເຂົ້າຕັ້ງແຕ່ບ່າວຫຼ້າເຂົ້າມາກໍບໍ່ໄດ້ອົດ ໄດ້ກິນຕະຫຼອດ. ເອີ ອ້ວນຂຶ້ນເນາະ ພີ່ນ້ອງເນາະ. ແມ່ນ. ອ້ວນຂຶ້ນເນາະ. ແມ່ນ. ອໍ ຫຼັງຈາກຕັດຜົມມາແລ້ວກໍຫຼໍ່ຂຶ້ນເລີຍ ອ້ວນຂຶ້ນເນາະ ພີ່ນ້ອງເອີຍ. ແມ່ນ. ປາດໂທ້ ຈັ່ງໃດກັນເນາະ ບໍ່ຫຼ້າກໍຂອບຄຸນຜູ້ໃຫຍ່ໃຈດີ ຂອບຄຸນຜູ້ໃຫຍ່ທຸກຄົນເນາະ ບໍ່ວ່າຈະເປັນອີ່ແມ່ຕູ້ທາງອັນບ່າວຫຼ້າ ພີ່ນ້ອງເອີຍ. ແມ່ນ. ທີ່ວ່າເຫັນຄວາມສຳຄັນເນາະ. ໂດຍ. ໃນການຊ່ວຍເຫຼືອນ້ອງ ອີ່ແມ່ທາງບ່າວຫຼ້າກໍໃຫ້ຊື້ມາມ່າ ໃຫ້ຊື້ນັ້ນຊື້ນີ້ເນາະ ຊື້ເປັນຄົງເປັນໄຂ່ປາກະປ໋ອງກໍມີ ພີ່ນ້ອງເອີຍ ໃຫ້ທາງນ້ອງກິນ ແລ້ວກະເພິ່ນກະກຳຊັບໃຫ້ບ່າວຫຼ້າເນາະ ແບ່ງປັນທາງອັນເຮືອນນີ້ແຫຼະເນາະ ພີ່ນ້ອງເອີຍ. ທາງນ້ອງເພິ່ນກະແບ່ງໄປເບິດແຫຼະເນາະ. ໂດຍ. ເອົ້າ ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ຈັ່ງໃດກໍຂອບຄຸນທຸກໆຄົນເນາະ ບໍ່ວ່າຈະເປັນທັງແມ່ເພັດ ແລ້ວກະອີກສາມຄົນທີ່ບໍ່ຮູ້ຊື່ ບໍ່ວ່າເປັນໃຜກໍຢ່າເນາະ ພີ່ນ້ອງເນາະ. ໂດຍ. ທາງບ່າວຫຼ້າຮູ້ແດ່ບໍ່ຮູ້ແດ່ກໍຕ້ອງຂໍໂທດຂໍອະໄພເນາະ ແຕ່ເນັ້ນໜັກກໍຂອບຄຸນທາງຜູ້ໃຫຍ່ໃຈດີຂອງບ່າວຫຼ້າເນາະ ພີ່ນ້ອງ ທີ່ວ່າຊ່ອຍຊູບ່າວຫຼ້າມາຕະຫຼອດ ກໍຄືແມ່ຕູ້ເພິ່ນມີກຳລັງ ອັນ ໃຫ້ບ່າວຫຼ້າມີກຳລັງໃຈເນາະ ພີ່ນ້ອງເນາະ. ແລ້ວກະຫຼາຍໆຄົນທີ່ບໍ່ໄດ້ເອີ່ຍຊື່ເອີ່ຍນາມ ກໍຕ້ອງຂໍໂທດຂໍອະໄພນຳເດີ ພີ່ນ້ອງເອີຍ ບ່າວຫຼ້າຂໍໂທດຂໍອະໄພນຳ. ບາງຄົນກໍຊ່ອຍ ທີ່ຜ່ານມາບ່າວຫຼ້າກໍບໍ່ໄດ້ເອີ່ຍຊື່ເອີ່ຍນາມເນາະ ຄືຍົກຕົວຢ່າງກໍຄືເອື້ອຍນ້ອຍ ກໍເພິ່ນກໍຊ່ອຍທາງເຂດທາງປ້າໃບ ພີ່ນ້ອງເອີຍ ບ່າວຫຼ້າກໍຕ້ອງໄປດຳເນີນການທາງປ້າໃບອີກແດ່ເນາະ. ໂດຍ. ຫຼັງຈາກນັ້ນກໍເພິ່ນກໍຄ່າວໆໄວ້ຢູ່ ເພິ່ນວ່າເຫັນທາງນ້ອງອັນນີ້ກໍຢາກຊ່ອຍຢູ່ ເພິ່ນວ່າ ໂອ້ຍ ຂອບບຸນຂອບຄຸນອັນອີ່ແມ່ເພິ່ນ ພີ່ນ້ອງ ແລ້ວກໍເອື້ອຍນ້ອຍເພິ່ນ ທີ່ທາງອັນຊ່ອຍບ່າວຫຼ້າຜ່ານມາຕະຫຼອດເລີຍ ພີ່ນ້ອງເອີຍ ເຮັດໃຫ້ບ່າວຫຼ້າມີກຳລັງໃຈຂຶ້ນເນາະ. ໂດຍ. ກະທຸກວັນນີ້ກະມີຍ້ອນອີ່ແມ່ຕູ້ເພິ່ນ ພີ່ນ້ອງເອີຍ ແລ້ວກະເພິ່ນໃຫ້ກຳລັງໃຈມາຕະຫຼອດ ພີ່ນ້ອງເອີຍ ໃຫ້ສູ້ເດີລູກ ເພິ່ນວ່າ ເພິ່ນເຫັນຄລິບບ່າວຫຼ້າມີຍອດວິວເນາະ ເພິ່ນຄອຍເບິ່ງຄອຍລຸ້ນຢູ່ນະ ແລ້ວເຫັນແລ້ວກໍມີຍອດວິວຫຼາຍໆ ເພິ່ນກໍ ໂອ້ຍ ແມ່ເພິ່ນວ່າມີກຳລັງໃຈ ເພິ່ນວ່າ ເພິ່ນກໍເບິ່ງຄລິບບ່າວຫຼ້າເນາະ ແລ້ວກໍຄອຍໃຫ້ກຳລັງໃຈລູກຜູ້ນີ້ກໍຊິພະຍາຍາມທຳໃຫ້ດີທີ່ສຸດເດີອີ່ແມ່ເດີ. ເອົ້າ ລູກກໍຂໍຂອບຄຸນຫຼາຍໆ ຫຼືວ່າຂໍຂອບໃຈຫຼາຍໆເດີອີ່ແມ່ ຈົ່ງມີແຕ່ຄວາມສຸກຄວາມຈະເລີນແມ່ເອີຍ ຂໍໃຫ້ສຸຂະພາບແຂງແຮງເດີເນາະ ທີ່ຊ່ວຍທາງອັນເຂດນີ້ ພີ່ນ້ອງເອີຍ ລຳບາກອີ່ຫຼີ ພີ່ນ້ອງເອີຍ. ໃນສ່ວນທີ່ການຊ່ວຍເຫຼືອ ພີ່ນ້ອງເອີຍ ຖ້າເກີດວ່າບໍ່ໄດ້ໄປ ນ້ອງເພິ່ນກໍຊິປຸກໃນໜ້າທີ່ນີ້ແຫຼະເນາະ. ໂດຍ. ແລ້ວກໍຊິຢູ່ອັນນີ້ແຫຼະ ບ່າວຫຼ້າກະມີຫຍັງຂາດເຫຼືອກະຊິລາຍງານໄປ ພີ່ນ້ອງເອີຍ ໃຜຢາກຊ່ອຍເປັນເງິນເປັນຄຳເປັນຫຍັງກໍໄດ້ ພີ່ນ້ອງເອີຍ ບ່າວຫຼ້າກະຍິນດີ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເດີເນາະ. ເອົ້າ ຂອບມົກຂອບໃຈຫຼາຍ ມື້ນີ້ກະຄ່ຳແລ້ວ ພີ່ນ້ອງເອີຍ ບັນຍາກາດຄ່ອຍຄ່ຳລົງແລງ ໂງ່ມາທາງນີ້ກະທາງແມ່ຕູ້ເພິ່ນກໍໄດ້ໜຶ້ງເຂົ້າສູ່ທັງບ່າວຫຼ້າ ແລະກະນ້ອງກິນເນາະ. ໂອ້ຍ ພີ່ນ້ອງເອີຍ ກະຕ້ອງຂອບໃຈເພິ່ນ ອີ່ແມ່ເພິ່ນ ໂອ້ຍ ໜຶ້ງເຂົ້າເບາະ ອີ່ແມ່. ໂອ້ຍ ແມ່ຕູ້ ອັນນີ້ກໍໜຶ້ງເຂົ້າ ໂອ້ຍ ມີ ພີ່ນ້ອງເອີຍ ມື້ນີ້ກໍກິນເຂົ້ານຳເພິ່ນແຫຼະມື້ນີ້ ຂໍຝາກທ້ອງນຳແດ່ເດີ ແມ່ຕູ້ເດີ. ຂໍຝາກທ້ອງນຳແດ່ ໄດ້ຍິນບໍ່? ກິນນ້ຳປານະ ຂໍຝາກທ້ອງນຳແດ່ເດີ ມື້ນີ້ເດີ. ກິນນ້ຳປາ ຫູບໍ່ດີ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າ ພີ່ນ້ອງເອີຍ ຕະເບີນອີ່ຫຍັງກໍບໍ່ຮູ້ແຫຼະເນາະ ບ່າວຫຼ້າບໍ່ຮູ້ ພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ. ຄືຢາກໄປເວົ້າຫຍອກເພິ່ນນຳແດ່ ພີ່ນ້ອງເອີຍເນາະ ວ່າຊິຂໍຝາກທ້ອງ ທີ່ຈິງເພິ່ນກໍໃຫ້ຢູ່ຫັ້ນແຫຼະເນາະ ພີ່ນ້ອງເນາະ. ໂດຍ. ຈັ່ງໃດກໍຢ່າແຫຼະເນາະ ທາງມື້ນີ້ກໍມາຄຸຍກັບນ້ອງເບີຍຕໍ່ ມື້ແລງນີ້ ຫຼືວ່າເຮົາຊິມີໂຄມບໍ່? ມີ ມີເນາະ. ໂດຍ. ໂອ້ ຄັນມີນີ້ ໄດ້ຍິນສຽງຈັກກະຈັ່ນເນາະ ຢາກໄປຫາຂອງຈັກກະຈັ່ນ ຄືຊິມີ ມີບໍ່ວະ? ມີຢູ່ ຫາກບັນຫາກຳລັງອອກເນາະ. ໂດຍ. ໃຫ້ຈັກກະຈັ່ນຫຼາຍໆກ່ອນຈັ່ງຊິໄປເນາະ. ຂຽດນີ້ ໂດຍ. ຂຽດນີ້ເຄີຍໄປກ້ານໄດ້ ຖ້າທີ່ເຮົາຢູ່ແຖວນີ້ ຂຽດນ້ອຍໄປການຢູ່ຫ້ວຍນີ້ໄດ້. ມີບໍ່? ມີ. ເຮົາໄປບໍ່? ໄປກໍໄປ. ເອົາມາໃຫ້ເພິ່ນກິນເນາະ ໃຫ້ທາງແມ່ຕູ້ນີ້ເຮັດກິນ ໂດຍ ລອງເບິ່ງເນາະ. ໂດຍ. ເອົ້າ ມື້ແລງໄປການຂຽດລອງເບິ່ງພີ່ນ້ອງເອີຍ ເຮົາວ່າຊິໄດ້ເນາະ. ໂດຍ. ເອົ້າ ຈັ່ງໃດກະພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ໂອເຄ ຄລິບນີ້ເນາະພີ່ນ້ອງ ບ່າວຫຼ້າກໍບໍ່ມີຫຍັງຫຼາຍ. ກ່ອນຊິໄປຈົບຄລິບນີ້ເນາະພີ່ນ້ອງ ບ່າວຫຼ້າກໍຂໍຝາກເປັນກຳລັງໃຈເລັກໆນ້ອຍໆໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ທາງນ້ອງເພິ່ນແດ່. ຊັ້ນກໍໄປການແມງແຄງກໍໄດ້. ການແມງແຄງເນາະ. ໂດຍ. ເອົາໄປການແມງແຄງເອົາເນາະ. ໂດຍ. ມັນມີບໍ່ແມງແຄງນີ້? ມີ. ເອົາວ່າຊັ້ນໄປການແມງແຄງພີ່ນ້ອງເອີຍ ເຮົາກໍຊິໄປກັບນ້ອງເບີຍໄປການແມງແຄງພີ່ນ້ອງເອີຍ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຄືບ່າວຫຼ້າເບິດແຫຼະ ອະທິບາຍໃຫ້ຟັງແລ້ວເນາະພີ່ນ້ອງເອີຍ. ກ່ອນອື່ນເບິດກໍຕ້ອງຂອບມົກຂອບໃຈພໍ່ໆແມ່ໆ ລຸງປ້າອາວາ ທີ່ວ່າເບິ່ງຄລິບນຳແດ່ເນາະພີ່ນ້ອງເນາະ. ຂອບຄຸນ ໂດຍ FC ສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ມາເນາະ. ບາງເທື່ອກໍບໍ່ໄດ້ຕອບຄອມເມັນ ມັນບໍ່ມີເວລາ ບໍ່ມີເນັດ ບໍ່ມີອິນເຕີເນັດເນາະ. ໂດຍ. ພີ່ນ້ອງ ບ່າວຫຼ້າກໍຕ້ອງເດີນໄກອອກໄປພຸ້ນ ເປັນ 2-3 ກິໂລພີ່ນ້ອງເອີຍ ເພື່ອໄປອັບໂຫຼດຄລິບ ບາງເທື່ອກໍທັນແດ່ບໍ່ທັນແດ່ເນາະ. ໂດຍ. ກໍຕ້ອງຂໍໂທດຂໍອະໄພນຳເດີຜູ້ໃຫຍ່ ລໍເບິ່ງຄລິບນຳພີ່ນ້ອງເອີຍ. ເອົ້າ ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເນາະ. ເອົ້າ ສະບາຍດີ. ສະບາຍດີ. ໂດຍ.